ກຳລັງຊິມາເຮັດງານເນາະມື້ນີ້ ແລ້ວກະໄດ້ໄປເລື່ອນຄລິບໜຶ່ງ ເຫັນວ່າເຂົາເຈົ້າຕັ້ງຄຳຖາມວ່າປະເທດລາວມີດີຫຍັງແດ່ເນາະ. ມາພີ້ ມາພີ້ ຊິເວົ້າສູ່ຟັງເນາະ ຄັນໃຜທີ່ຍັງບໍ່ຮູ້ວ່າປະເທດລາວເຮົາມີດີຫຍັງແດ່. ມີເຂົ້າ ມີນ້ຳ ມີນາ ມີພໍ່ມີແມ່ ມີຄອບຄົວທີ່ອົບອຸ່ນ ມີທົ່ງໄຮ່ທົ່ງນາ ພາບວິວທິວທັດທຳມະຊາດທີ່ສວຍສົດງົດງາມ ແລະ ນອກຈາກນັ້ນກໍຍັງມີຄົນລາວ ເພື່ອນມະນຸດຮ່ວມໂລກດ້ວຍກັນ ສັນຊາດດຽວກັນເນາະ ທຳມາຄ້າຂາຍ ບໍ່ໄດ້ອຶດບໍ່ໄດ້ຢາກເນາະ. ແນວດີໆຫັ້ນບໍ່ໄດ້ອຶດບໍ່ໄດ້ຢາກເດີ. ຖ້າວ່າເຈົ້າເບິ່ງບໍ່ເຫັນ ຫຼຽວບໍ່ເຫັນ ກະສາມາດກັບເມືອບ້ານ ແລ້ວກະໄປເລາະເບິ່ງໄດ້ເນາະ ວ່າມີດີຫຍັງແດ່. ຫຼັກໆກໍຄືມີພໍ່ມີແມ່ ມີຄອບຄົວທີ່ອົບອຸ່ນ. ການທີ່ຊີວິດເຮົາດີຂຶ້ນ ການທີ່ຄອບຄົວເຮົາດີຂຶ້ນ ຍ້ອນວ່າໂຕເຮົາເອງ ຍ້ອນວ່າເຮົາຂະຫຍັນໝັ່ນພຽນ ຍ້ອນວ່າເຮົາເປັນຄົນຂະຫຍັນເດີ. ຖ້າຊິປຽບທຽບວ່າເປັນຍ້ອນປະເທດໄທບໍ່ ກໍມີສ່ວນໜຶ່ງເນາະ ກໍຄືວ່າຍ້ອນວ່າເຮົາໄດ້ມາທຳງານຢູ່ປະເທດໄທ. ແຕ່ຖ້າເຈົ້າມາທຳງານປະເທດໄທແລ້ວເຈົ້າຂີ້ຄ້ານ ເຈົ້າຂີ້ຄ້ານເຮັດວຽກວ່າຊັ້ນຊະ ເຈົ້າກໍບໍ່ມີທາງຫຼຸດພົ້ນຈາກຄວາມທຸກນັ້ນໄດ້ດອກ. ປະເທດລາວມີດີອີ່ຫຍັງແດ່ນະຮະ ເປັນວະລີນະຄັບ ເປັນວະລີ ຫຼືວ່າອາດຈະເປັນຄະຕິເຕືອນໃຈສຳລັບບຸກຄົນທີ່ກຳລັງ ອາດຈະບອກໄດ້ວ່າ ພະເຍີພະຍອງນະຮະ ກັບສິ່ງທີ່ອາດຈະເປັນພາບທີ່ທຳໃຫ້ຕົວເອງເໝືອນຮຶກເຫີມ. ອັນນີ້ຄືສາວລາວນະຮະ ຕ້ອງຂໍອະນຸຍາດນ້ອງສາວລາວ ນ້ອງແກ້ວຕານະຮະ ສາວລາວໃຕ້ ໃນເລື່ອງລາວຂອງການໃຊ້ຊີວິດຢູ່ປະເທດໄທ ແລະ ຄະຕິເຕືອນໃຈທີ່ນ້ອງເປັນຄົນລາວຄົນໜຶ່ງນະ ແລະ ຕອນນີ້ບອກໄດ້ເລີຍວ່າມີກະແສຂອງຄຳວ່າປະເທດລາວມີດີອີ່ຫຍັງແດ່ນະຮະ ກະຖືໄດ້ວ່າທຸກຄົນເນຍຕ້ອງຮັກບ້ານເກີດເມືອງນອນຂອງຕົວເອງຢູ່ແລ້ວນະຄັບເນາະ ພີ່ນ້ອງເນາະ. ກະເປັນຄຳທີ່ບອກໄດ້ເລີຍວ່າ ຖ້າຜູ້ໃດຟັງເນາະ ຫຼືວ່າຖ້າຜູ້ໃດທີ່ເວົ້ານະຮະ ໃນສິ່ງທີ່ຕົວເອງເວົ້າ ທຸກຄົນອາດຈະຕ້ອງຍອມຮັບ ແລະ ກະຮັບຜິດຊອບໃນຄຳເວົ້າຂອງຕົວເອງຢູ່ແລ້ວນະ. ຄຳວ່ານະ ດ້ອຍຄ່າ ຫຼືວ່າຄຳວ່າເຮັດໃຫ້ຖິ່ນຖານບ້ານເກີດຕົວເອງລົງມາຕ່ຳ ໂດຍວິທີໃດນະ ໂດຍວິທີທີ່ຈະໃຊ້ຄຳເວົ້ານະ ຈາກຈຸດທີ່ເຮົາເຄີຍມີ ຈາກຈຸດທີ່ເຮົາອາດຈະບໍ່ໄດ້ມີ ນະປັດຈຸບັນ. ຕອນນີ້ນະທ່ານຜູ້ຊົມນະ ກໍບອກໄດ້ເລີຍວ່າແຮງງານລາວຂອງເຮົາເນາະ ທີ່ຈາກບ້ານເກີດເມືອງນອນມາເຮັດງານຢູ່ປະເທດໄທເນາະ ກໍຖືໄດ້ວ່າເປັນບຸກຄົນທີ່ທຸກຄົນກໍຮັກຊາດບ້ານເກີດເມືອງນອນຂອງຕົວເອງ ແລະ ຖືເຫຼັ້ມພາສປອດທີ່ເປັນຄຳວ່າລາວ ສັນຊາດລາວ ເຊື້ອຊາດລາວນະ. ກະບ່າວໂບເອງກໍເປັນໜຶ່ງຄົນນະ ທີ່ມາເຮັດງານຢູ່ປະເທດໄທກໍຫຼາຍປີ ແລະ ກໍມີການຣີວິວນະຮະ ຄວາມຈະເລີນຂອງປະເທດໄທນະ ອວຍປະເທດໄທນະ ຊື່ນຊົມປະເທດໄທນະ. ບາງຄົນກໍມັກແດ່ນະ ບາງຄົນອາດຈະບໍ່ມັກນະ ກໍຖືໄດ້ວ່າເປັນສິ່ງທີ່ເຮັດໃຫ້ຕົວເອງເນຍ ຮູ້ສຶກວ່າຮັກປະເທດໄທຫຼາຍກວ່າປະເທດຕົວເອງ. ບາງຄົນເຂົາຕັ້ງຄຳຖາມ ແລະ ບາງຄົນຈະມອງບ່າວໂບແບບນັ້ນເນາະ. ຮັກຫຼືບໍ່ຮັກ ມັນຢູ່ໃນໃຈຂອງເຮົາເນາະ ແລະ ກະມັນຢູ່ທີ່ການກະທຳ ແລະ ກະຢູ່ທີ່ຈິດສຳນຶກນະ ໃນພູມລຳເນົາບ້ານເກີດຂອງຕົວເອງນະ. ການທີ່ເຮົາເຫັນຄວາມຈະເລີນນະ ກະຖືວ່າຖ່າຍທອດຄວາມຈະເລີນ ມັນຊິມີຄວາມໝາຍໜຶ່ງເນາະ ຖ່າຍທອດຄວາມຈະເລີນ ຊື່ນຊົມຄວາມຈະເລີນ. ຄຳວ່າຈະເລີນ ຄວາມໝາຍຄືກ້າວໜ້ານະຮະ ຊື່ນຊົມຄວາມກ້າວໜ້າຂອງປະເທດໄທນະ. ມັນອາດຈະເປັນສິ່ງທີ່ຜິດນະຮະ ຫຼືວ່າສິ່ງທີ່ຖືກນະ ມັນກໍຢູ່ບໍລິບົດ ແລະ ມຸມມອງຂອງຄົນທີ່ມັກ ແລະ ກໍບຸກຄົນທີ່ບໍ່ມັກປະເທດໄທ. ຖ້າບຸກຄົນທີ່ບໍ່ມັກປະເທດໄທ ອາດຈະມອງວ່າເຮົານີ້ນະຮະ ເຂົ້າຂ້າງປະເທດທີ່ເຂົາບໍ່ມັກເນາະ ກະຊິແບບນັ້ນ. ແຕ່ມື້ໃດທີ່ເຮົາໃຊ້ຄຳເວົ້າທີ່ອາດຈະບອກໄດ້ວ່າ ປຽບທຽບປະເທດໄທໄປໃສ່ປະເທດເຮົາ ປະເທດເຮົາເນາະ ນະ ປຽບທຽບແບບໃດ? ປຽບທຽບແບບຄວາມຈະເລີນນະຮະ ຄວາມຈະເລີນ ເອົາຈຸດທີ່ຈະເລີນທີ່ສຸດຂອງປະເທດໄທ ແລະ ກໍໄປເອົາຈຸດທີ່ມັນເປັນຈຸດທີ່ແບບໜ້າອາຍຂອງບ້ານເຮົາມາປຽບທຽບກັນນະ ມັນກໍເລີຍມອງໃຫ້ເຮົາວ່າເປັນຄົນທີ່ແບບດ້ອຍຄ່າບ້ານຕົວເອງ. ອັນນີ້ລະວັງທີ່ສຸດເລີຍນະ. ບ້ານເຮົາເນາະ ປະເທດລາວກໍຖືໄດ້ວ່າຈະເລີນຢູ່ເດ້ ຈະເລີນດ້ວຍສະພາບຂອງເສດຖະກິດບ້ານເຮົາ. ແຕ່ຖ້າເຮົາໄປຖ່າຍຈຸດທີ່ມີຄວາມຈະເລີນ ຢ່າງເຊັ່ນທາງດ່ວນນະ ທາງດ່ວນທີ່ບ້ານເຮົາກໍມີເດ້ ກໍຈະເລີນເດ້. ລົດໄຟຟ້າ ຄວາມເລັວກໍມີເດ້ ກໍຈະເລີນເດ້ ແຕ່ເຮົາກໍບໍ່ໄດ້ເອົາຈຸດນັ້ນມາປຽບທຽບກັບຄວາມຈະເລີນຂອງປະເທດໄທ. ມັນກໍເລີຍມອງວ່າເຮົານະ ໂຟກັສໄປແຕ່ສິ່ງທີ່ບໍ່ຈະເລີນຂອງບ້ານເຮົາ. ກໍເລີຍມີຄົນຕັ້ງຄຳຖາມວ່າ ແລ້ວຄືບໍ່ໄປຖ່າຍຄວາມຈະເລີນຂອງບ້ານເຮົາແດ່ເນາະ? ອັນນີ້ກໍເຊື່ອໄດ້ວ່າຄົນທີ່ເຮັດຄລິບກໍເຈາະຈົງອີ່ຫຼີເດ້ ເພື່ອຢາກໄດ້ວິວ ແລ້ວກໍເພື່ອຢາກຈະໄດ້ຜູ້ຕິດຕາມ ແລ້ວກໍເງິນເນາະ. ເມື່ອໄດ້ເງິນ ເມື່ອໄດ້ຜູ້ຕິດຕາມ ຮູ້ສຶກວ່າຕົວເອງຮຶກເຫີມ ຮູ້ສຶກວ່າຕົວເອງເໜືອກວ່າບຸກຄົນອື່ນ. ອັນນັ້ນຢ່າໄປຄິດເດີ ຢ່າໄປຄິດເດີ. ກະເຊື່ອໄດ້ວ່າທຸກຄົນເນາະ ກະອາດຈະມີແນວທາງ ແລ້ວກະອາດຈະມີມຸມມອງ ແລ້ວກະອາດຈະມີບໍລິບົດຂອງຕົວເອງທີ່ຖ່າຍທອດຄລິບວິດີໂອ. ແຕ່ເຖິງຢ່າງໃດກໍແລ້ວແຕ່ເນາະ ເມື່ອມີຄົນທີ່ເຂົາຄອມເມັນມາ ຫຼືວ່າຕອບມາ ເຮົາກໍຕ້ອງຮັບຟັງນະ ຮັບຟັງນະ. ເພາະວ່າອີ່ຫຍັງຕ້ອງຮັບຟັງເນາະ? ຄົນລາວເຮົາເນາະ ເພິ່ນຢູ່ບ້ານ ຢູ່ປະເທດບ້ານເກີດເຂົາ ເພິ່ນກະມີຢູ່ມີກິນ ເພິ່ນກະພູມໃຈໃນສິ່ງທີ່ເພິ່ນມີນະ ແລະ ເພິ່ນກະມີອຸດົມການທີ່ເພິ່ນມີນະ. ເພາະສະນັ້ນ ເຮົາຕ້ອງນຶກເຖິງຈິດໃຈຂອງເພິ່ນນຳແດ່ນະ ແລະ ກະມາເບິ່ງຕົວເອງ ເບິ່ງເຮົາເອງວ່າເຮົານີ້ສະແດງ ແລະ ກະປະຕິບັດໂຕເໝາະສົມ ຫຼືບໍ່ ຈຽມຕົວຫຼືບໍ່ກັບການທີ່ເຮົາມາເຮັດງານຢູ່ປະເທດໄທ. ເຮົາແມ່ນຄົນໄທເນຍ ເຮົາມາເຮັດງານ ແນ່ນອນຢາກໄດ້ເງິນ ແຕ່ການທີ່ເຮົາຢາກໄດ້ເງິນ ເຮົາຕ້ອງຮູ້ບໍລິບົດຂອງເຮົາວ່າເຮົາເປັນໃຜນະຮະ ຮູ້ຈັກວ່າປະເທດໄທເປັນປະເທດ ອາດຈະບອກໄດ້ວ່າປະເທດທີ່ເຮົາມາທຳມາຫາກິນເນາະ. ກໍແນ່ນອນ ເມື່ອເຮົາເຫັນບຸນຄຸນຂອງຄົນໄທທີ່ເພິ່ນມີຕໍ່ເຮົາ ເຮົາອາດຈະສະແດງອອກກັບເພິ່ນ ແຕ່ເຮົາບໍ່ຈຳເປັນຕ້ອງມາໂຊ ຫຼືວ່າເຮົາມາເຮັດໃຫ້ປະເທດເຮົານະມອງວ່າເປັນຫຍັງນະ ຄືຈັ່ງຮັກຄົນອື່ນຫຼາຍກວ່າຮັກຈຸດທີ່ເຮົາກຳເນີດນະ. ກະເຫັນຄລິບເນາະ ເຫັນຄລິບຫຼາຍຄລິບນະ ກະໃນໃຈເອງກະເບິ່ງວ່າຄລິບນັ້ນເພິ່ນອາດຈະມອງວ່າເພິ່ນເວົ້າຖືກ ແຕ່ວ່າເພິ່ນອາດຈະໄປເບິ່ງ ຫຼືວ່າໄປໂຟກັສນະ ໃນຈຸດທີ່ເໝືອນຈະໄປຕຳໜິຕິຕຽນການທຳງານຂອງໜ່ວຍງານບ້ານເຮົາ ປະເທດລາວນັ້ນເອງເນາະ. ເຮົາກໍຕ້ອງເບິ່ງວ່າເຮົານີ້ຢູ່ໃນບໍລິບົດໃດທີ່ຈະໄປຕຳໜິຈຸດນັ້ນເນາະ. ເຮົາເປັນບໍລິບົດທີ່ແຮງງານທີ່ມາເຮັດງານໃນປະເທດໄທ ແນ່ນອນຈຸດນີ້ກໍເລີຍວ່າເຮົາຢືນຢູ່ຈຸດໃດ ແລະກະການທີ່ມາເຮັດງານຢູ່ໃນປະເທດໄທນີ້ ຄົນລາວເຮົາບາງຄົນກໍມອງວ່າເຮົານີ້ບໍ່ມີຄຸນຄ່າເນາະ ງານທີ່ບ້ານເຮົາກໍເຍອະແຍະມາກມາຍເນຍ ເປັນຫຍັງຄືຕ້ອງໄປເຮັດງານຢູ່ປະເທດໄທ? ຈຸດນີ້ເພິ່ນກໍມອງກັນມາດົນນານແລ້ວນະ. ເພາະສະນັ້ນວັນນີ້ ຄລິບວິດີໂອຂອງຊາວລາວນີ້ກໍອອກມາເຕືອນໃຈ ຕັ້ງອະຄະຕິໃຫ້ຕົວເອງ ເພາະວ່າບໍ່ຢາກໃຫ້ພາບພົດທີ່ຄຳວ່າດ້ອຍຄ່າບ້ານເກີດເນາະ ເພາະວ່າມັນມີແລ້ວ ແລ້ວກໍມີຄົນທີ່ເຂົາອອກມາບອກວ່າ ແຮງງານລາວທີ່ມາທຳງານໃນປະເທດໄທ ດ້ອຍຄ່າບ້ານເກີດຂອງຕົວເອງ. ມັນກໍເລີຍເຮັດໃຫ້ເຮົານີ້ຮູ້ສຶກວ່າ ເອີຍ ເຮົາກໍເປັນແຮງງານລາວຄືກັນເດ້ນະ ແຕ່ເຮົາບໍ່ໄດ້ມີຈິດໃຈທີ່ຈະໄປດ້ອຍຄ່າບ້ານຂອງເຮົາເອງນະຮະ. ເຜອີນເຮົາເຫັນນະຮະ ເຮົາເຫັນຄວາມສວຍງາມເນາະ ແລ້ວກະຄວາມຈະເລີນ ກໍເລີຍຖ່າຍທອດເລື່ອງລາວອອກສູ່ໂປຣໄຟລ໌ຂອງຕົວເອງ. ແຕ່ໂປຣໄຟລ໌ທີ່ເຮົາຖ່າຍທອດອອກສູ່ໂຊຊຽວນີ້ ມັນກໍຖືວ່າອອກສູ່ສາທາລະນະນະຮະ. ເພາະສະນັ້ນ ການທີ່ເຮົາພູດ ການທີ່ເຮົາເວົ້າເນາະ ຄຳເວົ້າ ນ້ຳສຽງນະ ນ້ຳສຽງ ແລະ ການຕອບໂຕ້ເພື່ອເອົາຊະນະນະ. ເປັນຫຍັງເຮົາຄືບໍ່ອະທິບາຍໃຫ້ຄົນທີ່ເພິ່ນເຂົ້າໃຈວ່າເຮົານີ້ດ້ອຍຄ່າ ໃຫ້ເພິ່ນເຂົ້າໃຈໃນບໍລິບົດທີ່ເຮົາຢາກສະເໜີນຳອອກໄປເນາະ? ເປັນຫຍັງຄືຕ້ອງໄປຕອບໂຕ້ເພິ່ນນະຮະ? ເປັນຫຍັງຄືບໍ່ໃຊ້ນະຮະ ຄຳວ່າຂໍໂທດ ຈະປ່ຽນແປງນະຮະ ຈະບໍ່ດີກວ່າບໍ່ເນາະ? ອັນນີ້ກໍຖືວ່າແນະນຳນ້ອງໆເນາະ ຄຳເວົ້າໃດກໍແລ້ວແຕ່ທີ່ມັນອາດຈະກະທົບກະທັ່ງເຖິງບຸກຄົນທີ່ຮັກບ້ານເກີດເມືອງນອນ ຮັກຖິ່ນຖານນະຮະ ອຸດົມການນະຮະ ບໍ່ຢາກອອກຈາກບ້ານເກີດຂອງຕົວເອງເນາະ ຄຳວ່າລາວນະຮະ ມັນກໍເລີຍເຮັດໃຫ້ກະທົບກັບຈິດໃຈຂອງບຸກຄົນ. ເພາະສະນັ້ນນະຮະ ຄຳວ່າລາວເນາະ ແລະກະຄຳວ່າດ້ອຍຄ່ານີ້ນະຮະ ເຮົາຕ້ອງແຍກແຍະ ແລະເຮົາກໍຕ້ອງເຂົ້າໃຈໃນບໍລິບົດຂອງເພິ່ນນຳແດ່ເດີນະ. ກໍເຕືອນກັນກໍແລ້ວກັນເນາະ ຄຳເວົ້າທີ່ເຮົາເວົ້າອອກໄປນີ້ ມັນອາດຈະບໍ່ກັບຄືນມາໄດ້ແລ້ວ ແຕ່ເຖິງຢ່າງໃດກໍແລ້ວແຕ່ ກະໃຫ້ຟັງໆນະ ຟັງໆ ແລ້ວກະຢູ່ໃຫ້ເປັນ ເຢັນໃຫ້ພໍນະ ເຄົາລົບກົດໝາຍບ້ານເມືອງທີ່ເຮົາຢູ່ ນະ ແລະ ເຄົາລົບກົດໝາຍບ້ານເມືອງທີ່ເຮົາມາເຮັດງານນະ ກໍຝາກໄວ້ພຽງສ່ຳນັ້ນເນາະ ແລະ ກໍຂອບຄຸນ ແລະ ຂອບໃຈນ້ອງສາວຫຼ້ານະ ທີ່ເຕືອນອະຄະຕິນະ. ສະບາຍດີ ສະຫວັດດີຄັບ.